ດົນໆໄດ້ອອກທ່ຽວເທື່ອໜຶ່ງ ມື້ນີ້ກໍໄດ້ມີໂອກາດໄປຫຼິ້ນອ່າງນ້ຳງື່ມ ໄປກາງດອນພຸ້ນແຫຼະເນາະ ໄກເຕີບ ໃຊ້ເວລາໄປກໍເປັນ 2 ຊົ່ວໂມງເນາະ ເປັນທຣິບ ເປັນທຣິບໄປເລື້ອຍໆເນາະ. ມາພ້ອມກັບຈໍວິຊັນ ໂປຣໂມດໃຫ້ເພິ່ນຕະຫຼອດ ທີ່ສຸດ ສຳຄັນທີ່ສຸດ. ໄປກໍເຫັນເນາະ ອັນໃດທີ່ບໍ່ເຄີຍເຫັນກໍຕ້ອງໄດ້ເຫັນຢູ່ຫັ້ນເນາະ ເພາະວ່າເຮົາໄປເຫັນອີ່ຫຍັງຫັ້ນແຫຼະ ຢາກຂົນກ້ວຍ ຈັກຂົນອີ່ຫຍັງ ແຕ່ວ່າມັນມີອີ່ຫຍັງເກາະ ເຂົາເຈົ້າຂົນອີ່ຫຍັງຫັ້ນແຫຼະ ຂົນໄມ້ເນາະ ເຂົາເຈົ້າຕັດໄມ້ຢູ່ນັ້ນນະ ປະທັບໃຈກວ່າໝູ່ ເຂົາເຈົ້າຕັດໄມ້ຢູ່ອ່າງນ້ຳງື່ມຫັ້ນ ຕັດປະມານ 40 ແມັດເນາະ ລົງໄປຕັດເອົາຢູ່ລຸ່ມພຸ້ນເນາະ ໂອ້ ບໍ່ເຄີຍເຫັນຈັກເທື່ອນະ. ເດໆ ພາບໂຕຕໍ່ໄປນະ ໃຫ້ເບິ່ງນີ້ນະ ໂຕນີ້ແຫຼະ ເຂົາເຈົ້າຕັດເນາະ ມຸດນ້ຳລົງໄປຕັດເອົາເນາະ ໂອ້ ບໍ່ເຄີຍເຫັນຈັກເທື່ອ. ເລື່ອງສຳຜັດບັນຍາກາດເນາະ ເຮົາກໍໄປເສບເນາະ ໄປຫຼິ້ນໄປມ່ວນ ເສບດົນຕີໄປນຳ. ໃຫ້ເອີ້ນຫຍັງກະ ອິນເວີເຕີແບັດເຕີຣີກໍມີເນາະ. ນັ້ນ ພາຍຸກໍຊິມາ ອັນນັ້ນ ໂອ້ ບັນຍາກາດ.